ຕອນນີ້ກໍເຂົ້າມາເບິ່ງຂ້າງໃນເນາະ. ອັນນີ້ຄືສິມ ສິມເກົ່າສະໄໝໂບລານເນາະ ສະໄໝບູຮານພຸ້ນລະ. ພໍດີວ່າຫຼາຍຮ້ອຍປີມັນກໍຊຸດໂຊມໄປຕາມການເວລາ. ເພິ່ນ ພະອາຈານໃຫຍ່ວັດຄຳ ເພິ່ນກໍໄດ້ມາບູລະນະ. ອັນນີ້ສະແດງວ່າເຮົາໄດ້ມາຮ່ວມສ້າງສິມເກົ່າໂບລານເນາະ. ສາມາດເອົາໄວ້ເປັນບ່ອນລົງອຸໂບສົດ ຫຼືວ່າສວດປາຕິໂມກ ລົງປາຕິໂມກ ບວດພະ ຫຼືວ່າສວດມົນພາວະນານັ້ນແຫຼະເນາະ. ກໍຖືວ່າອະນຸໂມທະນາສາທຸບຸນນຳພໍ່ແມ່ຄູບາອາຈານໄດ້ຊ່ວຍສ້າງສາວັດວາພະພຸດທະສາສະໜາໃຫ້ຈະເລີນຮຸ່ງເຮືອງ. ຂໍໃຫ້ພໍ່ແມ່ຄູບາອາຈານມີທາດຂັນແຂງແຮງ. ຂໍໃຫ້ພໍ່ແມ່ຄູບາອາຈານຈະເລີນໃນສິນໃນທຳ ແລະ ອອກຕົນຍາດໂຍມກໍຄືກັນ. ຂໍໃຫ້ໂຊກດີລ່ຳລວຍ ມີໂຊກມີລາບ ສຸຂະພາບແຂງແຮງ ໂຊກດີ ເປັນເສດຖີບຸນ ເສດຖີກຸສົນ ເສດຖີປັດຈຸປັດໄຈທຸກຄົນທຸກທ່ານເດີ. ຈະເລີນພອນ. ມື້ນີ້ກໍອະນຸໂມທະນາສາທຸບຸນກັບຄະນະສາຍບຸນສາຍຍາດຕິທຳ ໄດ້ມາຮ່ວມອຸໂປໂມທະນາ ຖວາຍພັດຕາ ຊ່ວຍພະອາຈານໃຫຍ່ວັນຄຳ ຢູ່ວັດໂພນສະອາດ ບ້ານໂພນສະອາດ ນະຄອນຫຼວງວຽງຈັນນີ້ແຫຼະເນາະ. ໄດ້ຕໍ່ຍອດທັງໝົດທັງມວນກໍຄື 80 ລ້ານກີບເດີແມ່ອອກເດີ. ເອົາ ສາທຸພ້ອມກັນ. ເອົາ ໜຶ່ງ ສອງ ສາມ ສາທຸ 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 ອະນຸໂມທາມິ. ປິ່ນໜ້າໄປທາງໂນ້ນ. ວັນນີ້ກໍຂອບມົກຂອບໃຈພໍ່ແມ່ຄູບາອາຈານ ໂດຍສະເພາະພະອາຈານໃຫຍ່ສີທົນເນາະ ເພິ່ນໄດ້ເມດຕາ ໄດ້